ນີ້ຄືບ້ານດົງນາໂຊກໃຕ້ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາ. ບໍ່ໄດ້ຄືແຕ່ກ່ອນແລ້ວເດີ. ສະບາຍດີທ່ານຜູ້ຊົມ, ວິດີໂອນີ້ປ້າລາບິນຈະພາມາຂີ່ລົດຈັກເລາະເບິ່ງບ້ານດົງນາໂຊກໃຕ້ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາ. ເຮົາຈະເລາະເຂົ້າໄປໃນຮ່ອມນີ້ທຸກຄົນ ເຫັນໄໝ ບ້ານດົງນາໂຊກໃຕ້ເຮົາຕອນນີ້ຈະເລີນຮຸ່ງເຮືອງເດີ. ຕອນນີ້ມີຕຶກມາສ້າງເປັນຕຶກໃຫຍ່ໆຢູ່ນີ້ ສອງຕຶກເລີຍ ຢູ່ບ່ອນນີ້ ສອງສາມຕຶກເລີຍ ທາງຊ້າຍມືເຮົາຕອນນີ້. ແຖວໃນຮອກໃນຮ່ອມຕອນນີ້ ວ່າແຖວນອກທາງມັນເຕັມແລ້ວເນາະ ແລ້ວກໍເລີຍມາສ້າງຕຶກສ້າງຫຍັງຢູ່ໃນຮ່ອມ. ຖືວ່າທີ່ສູງ ຮ່ອມນີ້ບໍ່ແນ່ໃຈວ່າຊື່ຮ່ອມຈັ່ງໃດເນາະ ທາງນີ້ ແຕ່ວ່າຖ້າເຮົາເຂົ້າໄປທາງໃນພຸ້ນຈະເປັນຮ່ອມເສດຖີ. ທ່ານຜູ້ຊົມເບິ່ງຕຶກ ເບິ່ງຕຶກ ສອງສາມຕຶກຢູ່ນີ້ສູງເລີຍເນາະ. ນີ້ຄືບ້ານດົງນາໂຊກໃຕ້ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາ. ບໍ່ໄດ້ຄືແຕ່ກ່ອນແລ້ວເດີ. ອັນນີ້ແຖວໃນຮ່ອມເດ້ ໃນຮ່ອມບ້ານດົງນາໂຊກເຮົາກໍຈະປູຄອນກຣີດເກືອບວ່າໝົດແລ້ວເນາະ. ໃນຮ່ອມແຕ່ກໍມີລົດຫຼາຍ ເພາະມັນກາຍເປັນທາງລັດນະ ຮ່ອມນີ້. ຮ່ອມນີ້ຄຶກຄື້ນຂະໜາດເລີຍ. ມັນກາຍເປັນທາງລັດຫັ້ນນະ ມັນຈະລັດໄປໃສ່ ຈະວ່າຈັ່ງໃດ ກ່ອນທີ່ຈະຮອດໄຟແດງດົງນາໂຊກ ຈາກໜອງດ້ວງນະ ຈະລັດອອກມາທາງນີ້ເລີຍເນາະ ລັດອອກມາທາງສະບາຍດີວຽງຈັນເລີຍຫັ້ນນະ. ກໍເລີຍເຮັດໃຫ້ຮ່ອມນີ້ມີລົດຫຼາຍ ກໍເປັນຮ່ອມຄ່ອນຂ້າງຈະໃຫຍ່ແດ່ເນາະ. ນີ້ບ້ານດົງນາໂຊກເຮົາ ມີຕຶກເຕັມໄປໝົດ ເຫັນບໍ່? ມີຕຶກເກີດຂຶ້ນເຕັມໄປໝົດເລີຍ. ທາງຊ້າຍມືເຮົາຕອນນີ້. ອັນນີ້ມັນຊອດບໍ່ ຮ່ອມນີ້ນີ້? ບໍ່ແນ່ໃຈ ໜ້າຈະຊອດບໍ່? ໂອ້ ໜ້າຈະໄປບໍ່ໄດ້ເນາະ ໜ້າຈະໄປບໍລິສັດເພິ່ນ. ທ່ານຜູ້ຊົມ ສ້າງຕຶກສູງແບບນີ້ເຕັມໄປໝົດເລີຍ. ຫ້າມຈອດ. ໂອ້ ມີຜູ້ສາວ. ນີ້ອອກມາໃສ່ຖະໜົນສີທອງນະ. ຮ່ອມນີ້ກໍເລີຍມີລົດເຂົ້າໄປຫຼາຍ ເປັນທາງລັດອອກໄປຫັ້ນນະ. ທາງຫຼັງເຮົາຈະເປັນໄຟແດງດົງນາໂຊກ ທາງຫຼັງເຮົາ. ອັນນີ້ຈະໄປຫາໜອງດ້ວງ ໄປທາງໜ້າ. ແຖວນີ້ຈະເລີນແຮງຕອນນີ້ນະ ຈະເລີນແລ້ວກໍຄຶກຄື້ນແຮງ. ແຕ່ກ່ອນຕອນເມື່ອ 4, 5, 6 ປີທີ່ແລ້ວ ປ້າດາວດິນມາຢູ່ດົງນາໂຊກນະ ແຖວນີ້ບໍ່ໄດ້ມີຫຍັງເລີຍ ໄດ້ມືດຕຶບເລີຍເນາະ. ແຕ່ດຽວນີ້ ປ້າ ທຸກຄົນ ຄຶກຄື້ນຂະໜາດນີ້. ປ້າດາວດິນຈະລອງເຂົ້າໄປໃນຮ່ອມນີ້ເດີ ຈະລອງເຂົ້າໄປໃນຮ່ອມນີ້. ຄຶກຄື້ນຂະໜາດເລີຍຕອນນີ້. ເພາະວ່າເພິ່ນໃຫ້ເຂົ້າໄປ ປົກກະຕິມັນຈະເປັນທາງນີ້ ມີຊຸບເປີມາເກັດຢູ່ນີ້ທາງຊ້າຍມືນີ້ ຄົນຈີນມາຢູ່ຫຼາຍເນາະ. ເບິ່ງທ່ານຜູ້ຊົມ ແຖວນີ້ເປັນຕຶກໝົດເລີຍນີ້ ເປັນ ຕຶກແບບນີ້ໝົດເລີຍ ມີແບບນີ້ໝົດເລີຍ. ຕຶກບັກໃຫຍ່ເນາະ ເປັນຄອມເພລັກເດ້ບໍ ບ່ອນນີ້ນະ. ໂອ້ ບໍ່ໄດ້ເຂົ້າມາດົນໆນີ້ 2-3 ປີແລ້ວຕິ ບໍ່ໄດ້ເຂົ້າມານີ້. ມັນເປັນຕຶກເປັນຫຍັງຢູ່ນີ້. ອໍ ທາງເມື່ອກີ້ນີ້ກໍຊອດອອກມານີ້ຢູ່. ແລ້ວກໍຕຶກເບັດເລີຍ. ເປັນຕຶກແຝດອີກໄດ໋ ບ່ອນນີ້ກະ. ກຳມະກອນດຽວຈະນອນຢູ່ໃນພື້ນຕຶກນີ້ວ່າກໍຫຼາຍ. ຈຶບ ຂ້າມໄປ ຂ້າມຄອງມາເບື້ອງຝັ່ງນີ້ ໜ້າຈະແມ່ນອັນນັ້ນແລ້ວເນາະ ໜອງດ້ວງລະ ຝັ່ງນີ້ນະ. ຂ້າມມາຝັ່ງນີ້ກໍເປັນໜອງດ້ວງ. ໜອງດ້ວງນີ້ເພິ່ນກໍມີຕຶກເດ້ ມີຕຶກຄືກັນ. ຕຶກນີ້ກໍໃຫຍ່ເລີຍທຸກຄົນ. ອັນນີ້ຈະຢູ່ໜອງດ້ວງແລ້ວນະ. ແຕ່ທາງພຸ້ນຈະຢູ່ດົງນາໂຊກເຮົາ. ປ້າ ດິນໂຕເປົ່າວ່າງນີ້ ເຂົາເຈົ້າຄືຊິຂາຍບັກແພງເນາະ. ດຽວກໍຄົງມີຄົນ ເຂົາເຈົ້າມາຊື້ເອົາ ແລ້ວກໍເຮັດຕຶກເຮັດຫຍັງແຫຼະ. ເບິ່ງທຸກຄົນ ປ້າ ຕຶກຈະເລີນຂຶ້ນຫຼາຍເດີເນາະ. ແຕ່ວ່າເຈົ້າຂອງຕຶກໜ້າຈະເປັນຂອງຜູ້ໃດກໍແລ້ວແຕ່ເນາະ, ອັນນັ້ນປາດາບິນບໍ່ໄດ້ຄອມເມັນ. ເປັນຄອມເພັກໃຫຍ່ເລີຍເນາະ ຕຶກໂຕນີ້. ອັນນີ້ ເບິ່ງຕຶກ ອັນນີ້ຈະເປັນຄອງນະທຸກຄົນ. ຄອງນີ້ນະ ເຂົາເຈົ້າມີໂຄງການທີ່ຈະເຮັດເປັນຕະຫຼາດນ້ຳໄດ໋ນີ້. ຄອງທາງຂວາມືເຮົາຕອນນີ້ນະ ມັນຈະເປັນຮ່ອງໃຫຍ່ເນາະ, ຮ່ອງລະບາຍນ້ຳຫັ້ນນະ. ເຂົາເຈົ້າມີແຜນຈະເຮັດເປັນຕະຫຼາດນ້ຳເດ້, ແຕ່ວ່າບໍ່ຮູ້ວ່າຈະເຮັດມື້ໃດ.